ອຸປະສັກໃຫຍ່ຕໍ່ຂ້າພະເຈົ້າເຈີຕອນນັ້ນແມ່ນຫຍັງ? ກໍຄືອັນນີ້ບໍ່ໃຫ້ຄົນອື່ນແບບຄິດໄປໄກເນາະ ແລ້ວກໍບໍ່ໃຫ້ຄົນອື່ນແບບເຮັດໃຫ້ເປັນແບບນີ້ຫັ້ນນະ ໃຫ້ທຸກຄົນລະວັງຕົວ. ກໍຄືຂ້າພະເຈົ້າເຄີຍຄິດສັ້ນປະມານສອງເທື່ອ. ຮູ້ວ່າຄິດສັ້ນເປັນຫຍັງຕອນນັ້ນນະ ມັນມີບັນຫາທາງ ເວົ້າຕົງໆ ລະມີບັນຫາທາງດ້ານຄວາມຮັກ ທາງດ້ານຄອບຄົວ ທາງດ້ານການສຶກສາ ມີສາມຢ່າງເຂົ້າມາຮຸມ ສະໝອງເຮົາຮັບບໍ່ໄຫວ. ບາດນີ້ເຮົາບໍ່ຮູ້ຈັກວ່າເຮົາຈະແກ້ໄຂເທົ່າໃດກ່ອນຫັ້ນນະ. ຖາມວ່າເຮົາຢາກໄປບໍ່? ອັນນີ້ແຕ່ກີ້ຄືຂ້າພະເຈົ້າກໍເຄີຍເວົ້າກັບຄົນອື່ນວ່າ ເຈົ້າຈະໄປຜູກຄໍຕາຍເຮັດຫຍັງ? ເກີດມາຄົນຊາດດຽວ ຄືບໍ່ເຮັດໃນສິ່ງທີ່ມັນດີໆ? ແມ່ນ ແຕ່ເຈົ້າບໍ່ມີອຸປະສັກຫຍັງ ເຈົ້າບໍ່ຮູ້ດອກ. ຄົນທີ່ຢາກຜູກຄໍຕາຍ ບໍ່ແມ່ນຄົນດີໆຄືເຮົານະ ມີຄວາມສຸກ ເຮຮາ ແບບມ່ວນຊື່ນ ເຈົ້າຈະຕັດສິນໃຈໄປຜູກຄໍຕາຍ ບໍ່ມີໃຜດອກ. ມັນຕ້ອງມີບັນຫາ ມີຫຍັງຈັກຢ່າງ ເຈົ້າຄິດ ມັນຄິດບໍ່ອອກ ມັນແກ້ໄຂຫຍັງບໍ່ເປັນ ມີແຕ່ມັນຄິດຫຍັງບໍ່ອອກໃນຊ່ວງນີ້ຫັ້ນນະ ມັນຕັນໝົດສະໝອງຫັ້ນນະ. ຖາມວ່າຕອນນັ້ນ ຂ້າພະເຈົ້າຈະຕັດສິນໃຈຢາກໄປຕາຍບໍ່? ບໍ່ ບໍ່ຢາກໄປ ບໍ່ຢາກໄປ. ຫາແຕ່ມັນ ຈິດວິນຍານຂອງເຮົາ ກໍບໍ່ຮູ້ວ່າມັນເປັນລະບົບຫຍັງ ລະບົບຂອງສະໝອງຂອງເຮົາຫັ້ນແຫຼະ ມັນຢາກໄປເອງຫັ້ນນະ ມັນບໍ່ຢາກຢູ່ ເຮົາຄຸມອາລົມບໍ່ໄດ້ເລີຍບາດນີ້. ເພາະວ່າຂ້າພະເຈົ້າຕອນນັ້ນນະ ນອນຢູ່ຕຶກຊັ້ນ 15 ເນາະ ຂອງມະຫາໄລ ໝູ່ຂ້າພະເຈົ້າຮຽນ ບ່ອນຂ້າພະເຈົ້າຮຽນ. ຖາມວ່າຕອນນັ້ນແຕ່ໝູ່ຂ້າພະເຈົ້ານອນດຶກ ເປັນຄົນນອນດຶກ ຄົນອິນໂດເນເຊຍເນາະ ແຕ່ລາວນອນດຶກເນາະ ມັນເປັນ ມັນແຕ່ລະຄົນເນາະ ນອນດຶກ. ຕອນນັ້ນແບບຂ້າພະເຈົ້າມັນຄຽດອັນນັ້ນ ມັນຄຽດແຮງຫັ້ນນະ ເຄີຍຕົກຕຽງມາເຖິງສອງສາມຄັ້ງເນາະ ບໍ່ເຄີຍຕົກຕຽງ ແຕ່ໄປນອນຢູ່ບົນຕົກຕຽງ ມັນຄຽດແຮງ ມັນຢາກໄປເອງຫັ້ນນະ ແຕ່ບ່ອນຢ້ຽມມັນບໍ່ໄດ້ອັດ. ບາດນີ້ບຸນ ໝໍຍັງບໍ່ທັນນອນນະ ໝູ່ຄົນອິນໂດຫັ້ນນະ ຢາກໄປເອງເລີຍ. ໂອ້ ແບບ ໂອ້ ຄິດຕອນນັ້ນມັນຄິດຫຍັງບໍ່ອອກ ແຕ່ສຸດທ້າຍເຮົາຕ້ອງສູ້ຫັ້ນນະ. ເຮົາຕ້ອງບອກຕົວເອງວ່າ ເຮົາຕ້ອງໃຫ້ກຳລັງໃຈຕົວເອງ ສຳຄັນຄືຢ່າລືມໃຫ້ກຳລັງໃຈຕົວເອງ ຢ່າໄປດູຖູກຕົວເອງ. ເຮົາຕ້ອງໃຫ້ກຳລັງໃຈຕົວເອງວ່າເຮົານີ້ເປັນຜູ້ໜຶ່ງ ເຮົາຮອດຈຸດນີ້ມັນກໍດີແລ້ວວ່າ ຖ້າທຽບໃສ່ຄົນອື່ນ ແບບ ຂໍອະນຸຍາດເນາະ ຄົນທີ່ເລີຍເກະກະ ແບບບອກບໍ່ໄດ້ ໃສ່ບໍ່ຟັງ ຄົນທີ່ຕິດເຫຼົ້າຕິດຢາຫັ້ນນະ ບໍ່ຟັງຄວາມພໍ່ຄວາມແມ່ຫັ້ນນະ ເຮົາບໍ່ໄດ້ໃຊ້ເງິນຈັກກີບຈາກເຮືອນຫັ້ນນະ ລົງຈາກເຮືອນມາບໍ່ເຄີຍໃຊ້ເງິນຈັກກີບ ສົ່ງຄ່າຂີ່ ຊື້ຄ່າຂີ່ ເສື້ອຊິນຸ່ງກໍຍັງບໍ່ມີ ເຮົາກໍດີໃຈແລ້ວວ່າປານນັ້ນ ໃຫ້ກຳລັງໃຈຕົວເອງ ເຮົາກໍເລີຍຄິດວ່າ ຜູ້ທີ່ບໍ່ໄດ້ມາຮຽນ ບໍ່ມີໂອກາດຮຽນ ບາງຄົນຈົບ ມ.7 ມາກໍບໍ່ມີໂອກາດຮຽນຫັ້ນນະ. ເຮົາຈົບ ມ.7 ມາໄດ້ໄປຮຽນຟຣີໆ ບໍ່ເສຍເງິນຈັກກີບຫັ້ນນະ. ເຮົາບໍ່ຢາກຊິຄິດເດນະ ມັນບໍ່ດີ ມັນບໍ່ແມ່ນແບບນັ້ນ. ເຮົາກໍເລີຍວ່າ ຄິດໃໝ່ແລ້ວ ເຮົາກໍເລີຍຕັດສິນໃຈວ່າ ສິ່ງທີ່ເຮົາດີ ເຮົາກໍຄິດແຫຼະ. ເພາະວ່າສ່ວນຫຼາຍແລ້ວຄົນເຮົາ ຖ້າມັນມີອາການແບບນັ້ນ ເຮົາຄິດວ່າບໍ່ມີຄົນອື່ນຮັກເຮົາຫັ້ນນະ ເຮົາຄືເປັນແນວນີ້ ແຕ່ຄົນອື່ນເຂົາບໍ່ຮູ້. ປົກກະຕິຄົນທີ່ຮັກເຮົາກໍມີ ຄົນທີ່ຊັງເຮົາກໍມີຫັ້ນນະ. ແຕ່ເຮົາຕ້ອງໃຫ້ກຳລັງໃຈຕົວເອງຫັ້ນນະ ອັນນັ້ນຄືຈຸດສຳຄັນເນາະ. ອັນນີ້ຄືປະສົບການທີ່ຂ້າພະເຈົ້າໄດ້ເຈີມາເນາະ ແຕ່ສຸດທ້າຍກໍຂ້າພະເຈົ້າກໍໄດ້ເຮັດສຸດຄວາມສາມາດ.